ສະບາຍດີ. ພວກເຮົານັກສຶກສາຈາກວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ. ມື້ນີ້ພວກເຮົາມາອັດວິດີໂອຢູ່ໜ້າຕຶກໄຟຟ້າ. ມື້ນີ້ພວກເຮົາຈະມາທຳການທົດລອງວັດຄ່າຄວາມຕ້ານທານຂອງຫຼັກດິນ ຊຶ່ງຈະເປັນຈັ່ງໃດນັ້ນ ກຽມຮັບຊົມຮັບຟັງກັນໄດ້ເລີຍ. ມີອຸປະກອນທີ່ເຮົາຈະນຳໃຊ້ຄື ຫຼັກດິນ, ເຄື່ອງວັດແທກຫຼັກດິນ, ມີເຄື່ອງວັດແທກ, ສາຍໄຟ, ຫຼັກຕອກຫຼັກດິນ, ສາຍໄຟ, ໄຂຄວງ, ຄີມ ແລ້ວກໍຄ້ອນຕີ. ເຮົາມາຕອກຫຼັກດິນກັນເລີຍ. ຕອກໄປປະມານ 20 ເຊັນ ລົງໄປຈາກໜ້າດິນຫາລົງດິນ. ຢາຍສາຍໄຟເລີຍ. ຢາຍສາຍໄຟເລີຍ. ສຳລັບສາຍສີເຫຼືອງນີ້ຈະແມ່ນຍາວຢູ່ປະມານ 10 ແມັດເນາະ. ສຳລັບສາຍສີແດງນີ້ຈະຍາວຢູ່ປະມານ 20 ແມັດເນາະ. ມື້ນີ້ເຮົາຈະມາຕອກຫຼັກດິນ. ການຕອກຫຼັກດິນນີ້ໂດຍບໍ່ຕ້ອງໃຊ້ຄ້ອນຕີຕອກ, ເພາະວ່າໃຊ້ຄ້ອນຕີຕອກຈະເຮັດໃຫ້ທາງໃນເຄື່ອນຍ້າຍ, ອິເລັກຕຣອນທາງໃນເຄື່ອນຍ້າຍ ແລະ ວັດແທກບໍ່ໄດ້ດີ. ສະນັ້ນເຮົາຕ້ອງເອົາມືເນັ້ນລົງ. ອັນນີ້ແມ່ນລັກສະນະຂອງເຄື່ອງວັດແທກເຮົາໃນມື້ນີ້. ມີ 2E, 2E ແມ່ນໃຊ້ສຳລັບສາຍສີຂຽວ, 2P ແມ່ນສາຍສີເຫຼືອງ, 2C ແມ່ນສາຍສີແດງ. ການນຳໃຊ້ເຄື່ອງ ເຮົາຈະປັບເປີດເຄື່ອງມາທີ່ 20 ໂອມ ແລ້ວກົດລັອກໝູນໄປເບື້ອງຂວາສຸດ ຂຶ້ນເລກ 1 ແບບນີ້ມີສອງກໍລະນີ ຄື ເຫຼັກຄີບສາຍຫຼັກດິນລົມ. ກໍລະນີທີສອງກໍຄືຄ່າຄວາມຕ້ານທານເກີນ 20 ໂອມ. ເຮົາຈະປິດນີ້ກ່ອນ, ປັບໄປທີ່ 200 ໂອມ ແລ້ວບີບລັອກຂຶ້ນຄືເກົ່າ, ປິດ, ປັບໄປທີ່ 2000 ໂອມ, ບິດໄປເບື້ອງຂວາ. ຄ່າຄວາມຕ້ານທານແມ່ນ 1800 ປາຍໂອມ. ທິດສະດີທີໜຶ່ງກໍຄືຄວາມເລິກຂອງຫຼັກດິນ. ຕອກເລີຍ. ວັນນີ້ເຮົາມາຕອກຫຼັກດິນເລີຍເນາະ. ກ່ອນໜ້ານີ້ແມ່ນ 1800 ຕອນນີ້ຢູ່ທີ່ 1300 ປາຍໂອມ. ທິດສະດີທີໜຶ່ງແມ່ນຖືກຕ້ອງ. ທິດສະດີທີສອງແມ່ນຄວາມຊຸ່ມ. ເຮົາຈະໃສ່ນ້ຳທົດລອງນະ. ພໍ ກ່ອນໜ້ານີ້ແມ່ນ 1300 ປາຍໂອມ, ຕອນນີ້ແມ່ນ 880 ປາຍໂອມເນາະ. ທິດສະດີທີສອງແມ່ນຖືກຕ້ອງ. ທິດສະດີທີສາມແມ່ນການເພີ່ມຫຼັກດິນ. ເຮົາມາຕໍ່ສາຍກັນເລີຍເນາະ. ຈາກຫຼັກທີໜຶ່ງໄປຫາຫຼັກທີສອງ. ນີ້ແມ່ນ 800 ປາຍໂອມເນາະ, ຫຼັງຈາກທີ່ເຮົາເພີ່ມຫຼັກດິນເຂົ້າມາໜຶ່ງຫຼັກແລ້ວ, ຄີບເບິ່ງກັນເລີຍ. ເຫຼືອຢູ່ 600 ປາຍໂອມເນາະ. ບັດນີ້ເຮົາມາເບິ່ງທິດສະດີທີສອງ, ເອົານ້ຳໃສ່ຫຼັກດິນຫຼັກທີສອງ. ຈາກ 600 ປາຍເຫຼືອ 400 ປາຍໂອມ, ສະແດງວ່າທັງສາມທິດສະດີແມ່ນຖືກຕ້ອງ ແລະ ນຳໃຊ້ໄດ້. ຂໍຂອບໃຈ. ຜ່ານການທົດລອງໄປນັ້ນ, ທັງສາມທິດສະດີແມ່ນຖືກຕ້ອງຕາມຫຼັກການຜ່ານມານີ້. ຫວັງວ່າໝູ່ເພື່ອນຈະ ເຂົ້າໃຈບໍ່ໜ້ອຍບໍ່ຫຼາຍ. ຂໍຂອບໃຈ. ຂອບໃຈ.